ໃນເວລາ 22 ໂມງ 4 ນາທີ ຂອງວັນທີ 30 ກໍລະກົດ ປີ 2017 ນີ້ ໄດ້ເກີດອຸບັດຕິເຫດລົດບັນທຸກ ແລະ ລົດເກັງສອງຄັນ ທີ່ເສັ້ນທາງຂອບເຂດບ້ານກົກໝີ່ ເມືອງ ແລະ ແຂວງຫຼວງນ້ຳທາ ເຮັດໃຫ້ມີຜູ້ໄດ້ຮັບບາດເຈັບສົມຄວນສອງຄົນ ແລະ ເດັກນ້ອຍສອງຄົນ. ພະແນກຕຳຫຼວດຈະລາຈອນ ປກສ ແຂວງຫຼວງນ້ຳທາ ໄດ້ລາຍງານໃຫ້ຮູ້ວ່າ ພາຍຫຼັງໄດ້ຮັບແຈ້ງເຫດວ່າມີອຸບັດຕິເຫດລົດໃຫຍ່ຕຳກັນສາມຄັນ, ຜ່ານການລົງກວດກາຕົວຈິງຮູ້ວ່າ ລົດທີ່ເກີດເຫດແມ່ນລົດບັນທຸກ 22 ລໍ້ ຍີ່ຫໍ້ອີຊູຊູ ສີຂາວ ໝາຍເລກທະບຽນ 70-5617 ຂັບຂີ່ໂດຍທ້າວ ຂະຈອນເດດ ອາຍຸ 44 ປີ ສັນຊາດໄທ ອາຊີບຂັບລົດຢູ່ບ້ານພະຍຸຫະ ເມືອງພະຍຸຫະຄີລີ ແຂວງນະຄອນສະຫວັນ ປະເທດໄທ ເຊິ່ງຂັບຂີ່ມຸ່ງໜ້າໄປທາງເທດສະບານແຂວງຫຼວງນ້ຳທາ. ໄດ້ມີລົດເກັງຍີ່ຫໍ້ເກຍສີຂາວ ບໍ່ມີປ້າຍທະບຽນ ຂັບຂີ່ໂດຍທ້າວ ແຈັກ ອາຍຸ 26 ປີ ພະນັກງານຢູ່ບ້ານໃຫຍ່ ເມືອງຫ້ວຍຊາຍ ແຂວງບໍ່ແກ້ວ ພ້ອມຜູ້ຂັບຂີ່ມານຳໜຶ່ງຄົນ ທີ່ຂັບມາທາງກົງກັນຂ້າມ, ເຊິ່ງບໍລິເວນຈຸດເກີດເຫດເປັນເສັ້ນທາງໂຄ້ງ ໄດ້ຕຳເຂົ້າໃສ່ກາງລົດບັນທຸກ ເຮັດໃຫ້ລົດທີ່ນຳຫຼັງລົດເກັງຄັນດັ່ງກ່າວ ເຊິ່ງເປັນລົດເກັງຍີ່ຫໍ້ເກຍສີຂາວ ໝາຍເລກທະບຽນ ກກ 0856 ຫຼວງນ້ຳທາ ຂັບຂີ່ໂດຍທ້າວ ຕົວຢ່າງ ອາຍຸ 31 ປີ ນັກທຸລະກິດຢູ່ບ້ານຕາຫວານ ເມືອງ ແລະ ແຂວງຫຼວງນ້ຳທາ ໄດ້ຕຳເຊິ່ງໜ້າໃສ່ລົດເກັງທີ່ຕຳລົດບັນທຸກຄັນດັ່ງກ່າວນັ້ນ ເຮັດໃຫ້ລົດເກັງທັງສອງຄັນເປ່ເພສົມຄວນ ແລະ ລົດບັນທຸກແມ່ນເສຍຫາຍເລັກນ້ອຍ, ສ່ວນຄົນແມ່ນໄດ້ຮັບບາດເຈັບສົມຄວນສອງຄົນ ແລະ ບາດເຈັບເລັກນ້ອຍສອງຄົນ. ສ່ວນສາເຫດອຸບັດຕິເຫດຄັ້ງນີ້, ປັດຈຸບັນເຈົ້າໜ້າທີ່ພວມເກັບກຳຂໍ້ມູນຫຼັກຖານເພີ່ມເຕີມ ເພື່ອດຳເນີນການແກ້ໄຂຕາມລະບຽບກົດໝາຍ.